ປຸກລະດົມໃຫ້ພົນລະເມືອງລາວອອກບັດປະຈຳຕົວ ແລະ ສຳມະໂນຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ມາພົບພໍ້ກັນໃນມື້ນີ້ ໃນໄລຍະທຳອິດ ຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 3 ພະຈິກ 2025 ກະຊວງປ້ອງກັນຄວາມສະຫງົບ ຈັດພິທີເປີດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ທີ່ວິທະຍາຄານຕຳຫຼວດປະຊາຊົນ, ໃຫ້ກຽດເປັນປະທານໂດຍ ພົນຈັດຕະວາ ນາງ ລີ ວົງ ລາວລີ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຄະນະຮັບຜິດຊອບຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ມີຄະນະປະຈຳພັກ, ກຳມະການພັກກະຊວງປ້ອງກັນຄວາມສະຫງົບ, ຄະນະຮັບຜິດຊອບຊີ້ນຳລວມການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ຂັ້ນກະຊວງປ້ອງກັນຄວາມສະຫງົບ, ມີຄູອາຈານ, ພະນັກງານນັກຮົບ, ນັກສຶກສາເຂົ້າຮ່ວມ. ໃນພິທີ ພັນເອກ ບຸນຮຽງ ສອນສົມບັດ ຮອງຫົວໜ້າອຳນວຍການວິທະຍາຄານຕຳຫຼວດປະຊາຊົນ ໃຫ້ຮູ້ວ່າ ຈຸດປະສົງໃນການດຳເນີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນເພື່ອເຮັດໃຫ້ການດຳເນີນວຽກງານໄດ້ຮັບການຈັດຕັ້ງປະຕິບັດດ້ວຍຄວາມເປັນເອກະພາບ, ຖືກຕ້ອງ, ຊັດເຈນ ແລະ ທັນກຳນົດເວລາ, ເພື່ອເປັນຖານຂໍ້ມູນທີ່ຖືກຕ້ອງ, ຄົບຖ້ວນ, ຊັດເຈນ ໃນຂອບເຂດທົ່ວປະເທດ ແລະ ສ້າງເງື່ອນໄຂເອື້ອອຳນວຍໃຫ້ແກ່ການວາງແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນສະເພາະໜ້າ ແລະ ຍາວນານ, ເປັນການປະກອບສ່ວນສ້າງຂະບວນການຢ່າງຟົດຟື້ນ ໃນວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງກຳລັງປ້ອງກັນຄວາມສະຫງົບໃນຂອບເຂດທົ່ວປະເທດ. ໃນໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເນັ້ນໜັກໃຫ້ຄະນະຮັບຜິດຊອບລົງຈັດຕັ້ງປະຕິບັດໜ້າທີ່ ຕ້ອງຖືວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ເປັນວຽກບຸລິມະສິດອັນໜຶ່ງທີ່ສຳຄັນ ແລະ ຖືເປັນພັນທະໜ້າທີ່ໃນການຊີ້ນຳ, ຕິດຕາມ, ຊຸກຍູ້ວຽກງານດັ່ງກ່າວຢ່າງໃກ້ຊິດ, ຕໍ່ເນື່ອງ ແລະ ເປັນລະບົບ ເພື່ອເຮັດໃຫ້ການສຳຫຼວດໄດ້ຮັບຂໍ້ມູນທີ່ມີຄຸນນະພາບ, ຍົກສູງຄວາມຮັບຜິດຊອບຂອງຕົນໃນການຈັດຕັ້ງປະຕິບັດ ດ້ວຍການຊີ້ນຳ ແລະ ສຶກສາອົບຮົມພະນັກງານນັກຮົບ, ຍົກສູງຄວາມຮັບຜິດຊອບຂອງຕົນໃນການຈັດຕັ້ງປະຕິບັດ ດ້ວຍການຊີ້ນຳ ແລະ ສຶກສາອົບຮົມພະນັກງານນັກຮົບ ໃຫ້ມີຄວາມຮັບຮູ້ເຂົ້າໃຈ, ໃຫ້ການຮ່ວມມືໃນການຈັດຕັ້ງປະຕິບັດວຽກງານນີ້ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ, ເປັນເຈົ້າການເຂົ້າຮ່ວມຈັດຕັ້ງປະຕິບັດແຜນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປີ 2025 ຂອງກະຊວງປ້ອງກັນຄວາມສະຫງົບຄັ້ງນີ້ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ຫຼັງຈາກສຳເລັດພິທີ, ຄະນະຮັບຜິດຊອບກໍໄດ້ນຳພາຄະນະຊີ້ນຳຂັ້ນກະຊວງ ລົງຕິດຕາມກວດກາການສຳຫຼວດຕົວຈິງ ຢູ່ວິທະຍາຄານຕຳຫຼວດປະຊາຊົນ, ວິທະຍາຄານສັນຕິບານປະຊາຊົນ, ວິທະຍາຄານການເມືອງ ແລະ ກອງບັນຊາການປ້ອງກັນເຄື່ອນທີ່. ໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ສະໂມສອນຊັ້ນ 4 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຝຶກອົບຮົມນຳໃຊ້ໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວດິຈິຕອນ ໃຫ້ກອງບັນຊາການ ປກສ ແຂວງ ໂດຍໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະກົມ, ຄູອາຈານ ແລະ ນັກສຳມະນາກອນຈາກແຂວງຜົ້ງສາລີ ແລະ ແຂວງບໍ່ແກ້ວ ເຂົ້າຮ່ວມ 70 ສະຫາຍ, ຍິງ 13 ສະຫາຍ, ລະຫວ່າງວັນທີ 27 ເຖິງວັນທີ 29 ຕຸລາ 2025. ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ເນັ້ນໜັກໃຫ້ທຸກສະຫາຍເອົາໃຈໃສ່ໃນທຸກຂັ້ນຕອນຂອງລະບົບການໂອນຖ່າຍ ແລະ ການເກັບກຳຂໍ້ມູນພົນລະເມືອງ, ປະຕິບັດໜ້າທີ່ຢ່າງເຄັ່ງຄັດ, ມີຄວາມຖືກຕ້ອງ, ລະອຽດ ແລະ ມີປະສິດທິພາບ, ພ້ອມທັງຊີ້ໃຫ້ເຫັນວ່າ ວຽກງານຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນພື້ນຖານຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ເພື່ອໃຫ້ປະເທດເຮົາກ້າວທັນກັບຍຸກເຕັກໂນໂລຊີ 4.0. ລັດຖະບານແຫ່ງ ສປປ ລາວ ກໍຄືກະຊວງປ້ອງກັນຄວາມສະຫງົບ ຍາມໃດກໍເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ, ໂດຍສະເພາະແມ່ນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນທຸກຂົງເຂດວຽກງານຂອງການພັດທະນາ, ບໍ່ວ່າຈະເປັນດ້ານເສດຖະກິດ, ວັດທະນະທຳ, ສັງຄົມ, ເວົ້າລວມເວົ້າສະເພາະກໍແມ່ນຂະແໜງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກະສິກຳ, ສາທາລະນະສຸກ ແລະ ຂະແໜງການອື່ນໆ ກໍໄດ້ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານເປັນເຄື່ອງມືຮັບໃຊ້ທີ່ສຳຄັນ ເພື່ອຄຸ້ມຄອງບໍລິຫານວຽກງານວິຊາສະເພາະໃນຂະແໜງການຂອງຕົນ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນສູງ, ມີຄວາມວ່ອງໄວທັນສະໄໝ. ຈຳເປັນຕ້ອງໄດ້ຫັນເອົາລະບົບເຕັກໂນໂລຊີຂໍ້ມູນຂ່າວສານເຂົ້າມາມີບົດບາດສຳຄັນໃນການຄຸ້ມຄອງ, ຫັນເອົາວຽກງານດັ່ງກ່າວເຂົ້າສູ່ລະບົບດິຈິຕອນ. ການຝຶກອົບຮົມໃນຄັ້ງນີ້ ນັກສຳມະນາກອນຈະໄດ້ຮູ້ວິທີການນຳໃຊ້ລະບົບໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ເປັນຕົ້ນແມ່ນ: ໜຶ່ງ, ຝຶກອົບຮົມລະບົບຊອບແວຄຸ້ມຄອງພົນລະເມືອງ ແລະ ຊອບແວລະບຸຕົວຕົນເອເລັກໂຕຣນິກ. ສອງ, ການນຳໃຊ້ລະບົບຊອບແວຂອງພົນລະເມືອງ, ການຢັ້ງຢືນແບບເອເລັກໂຕຣນິກ, ແບບດິຈິຕອນ ແລະ ການເກັບກຳຂໍ້ມູນພົນລະເມືອງ. ສາມ, ລະບົບຊອບແວສຳລັບທີ່ຢູ່ອາໄສຂອງພົນລະເມືອງ ແລະ ການຄຸ້ມຄອງນຳໃຊ້ລະບົບລາຍເຊັນດິຈິຕອນ. ສີ່, ພື້ນຖານໂຄງລ່າງການດຳເນີນງານ. ຫ້າ, ຝຶກອົບຮົມກ່ຽວກັບການຈັດການ ແລະ ການດຳເນີນງານ ABIS. ຫົກ, ການຈັດການລະບົບຂໍ້ມູນຂ່າວສານ ICT. ເຈັດ, ຝຶກອົບຮົມວຽກງານນິຕິກຳກ່ຽວກັບໂຄງການ ແລະ ໄດ້ສົນທະນາແລກປ່ຽນຄຳຄິດຄຳເຫັນ, ພ້ອມທັງມີການປະເມີນຜົນ ແລະ ມອບໃບຢັ້ງຢືນໃຫ້ນັກສຳມະນາກອນທີ່ເຂົ້າຝຶກອົບຮົມ. ເປັນກຽດມອບໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ. ໃນອາທິດທີ່ຜ່ານມານີ້ ຢູ່ທີ່ສະໂມສອນຊັ້ນ 4 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຝຶກອົບຮົມນຳໃຊ້ໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວດິຈິຕອນ ໃຫ້ກອງບັນຊາການ ປກສ ແຂວງ ໂດຍໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະກົມ, ຄູອາຈານ ແລະ ນັກສຳມະນາກອນຈາກນະຄອນຫຼວງວຽງຈັນເຂົ້າຮ່ວມ 50 ສະຫາຍ, ຍິງ 17 ສະຫາຍ, ລະຫວ່າງວັນທີ 29 ເຖິງ 31 ຕຸລາ 2025. ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ເນັ້ນໜັກໃຫ້ທຸກສະຫາຍເອົາໃຈໃສ່ໃນທຸກຂັ້ນຕອນຂອງລະບົບການໂອນຖ່າຍ ແລະ ການເກັບກຳຂໍ້ມູນພົນລະເມືອງ, ປະຕິບັດໜ້າທີ່ຢ່າງເຄັ່ງຄັດ, ມີຄວາມຖືກຕ້ອງ, ລະອຽດ ແລະ ມີປະສິດທິພາບ, ພ້ອມທັງຊີ້ໃຫ້ເຫັນວ່າ ວຽກງານຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນພື້ນຖານຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ເພື່ອໃຫ້ປະເທດເຮົາກ້າວທັນກັບຍຸກເຕັກໂນໂລຊີ 4.0. ລັດຖະບານແຫ່ງ ສປປ ລາວ ກໍຄືກະຊວງປ້ອງກັນຄວາມສະຫງົບ ຍາມໃດກໍເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ, ໂດຍສະເພາະແມ່ນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນທຸກຂົງເຂດວຽກງານຂອງການພັດທະນາ, ບໍ່ວ່າຈະເປັນດ້ານເສດຖະກິດ, ວັດທະນະທຳ, ສັງຄົມ, ເວົ້າລວມເວົ້າສະເພາະກໍແມ່ນຂະແໜງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກະສິກຳ, ສາທາລະນະສຸກ ແລະ ຂະແໜງການອື່ນໆ ກໍໄດ້ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານເປັນເຄື່ອງມືຮັບໃຊ້ທີ່ສຳຄັນ ເພື່ອຄຸ້ມຄອງບໍລິຫານວຽກງານວິຊາສະເພາະໃນຂະແໜງການຂອງຕົນ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນສູງ, ມີຄວາມວ່ອງໄວທັນສະໄໝ. ຈຳເປັນຕ້ອງໄດ້ຫັນເອົາລະບົບເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນການຄຸ້ມຄອງ, ຫັນເອົາວຽກງານດັ່ງກ່າວເຂົ້າສູ່ລະບົບດິຈິຕອນ. ການຝຶກອົບຮົມໃນຄັ້ງນີ້ ນັກສຳມະນາກອນຈະໄດ້ຮູ້ວິທີການນຳໃຊ້ລະບົບໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ເປັນຕົ້ນແມ່ນ: ໜຶ່ງ, ຝຶກອົບຮົມລະບົບຊອບແວຄຸ້ມຄອງພົນລະເມືອງ ແລະ ຊອບແວລະບຸຕົວຕົນເອເລັກໂຕຣນິກ. ສອງ, ການນຳໃຊ້ລະບົບຊອບແວຂອງພົນລະເມືອງ, ການຢັ້ງຢືນແບບເອເລັກໂຕຣນິກ, ແບບດິຈິຕອນ ແລະ ການເກັບກຳຂໍ້ມູນພົນລະເມືອງ. ສາມ, ລະບົບຊອບແວສຳລັບທີ່ຢູ່ອາໄສຂອງພົນລະເມືອງ ແລະ ການຄຸ້ມຄອງນຳໃຊ້ລະບົບລາຍເຊັນດິຈິຕອນ. ສີ່, ພື້ນຖານໂຄງລ່າງການດຳເນີນງານ. ຫ້າ, ຝຶກອົບຮົມກ່ຽວກັບການຈັດການ ແລະ ການດຳເນີນງານ ABIS. ຫົກ, ການຈັດການລະບົບຂໍ້ມູນຂ່າວສານ ICT. ເຈັດ, ຝຶກອົບຮົມວຽກງານນິຕິກຳກ່ຽວກັບໂຄງການ ແລະ ໄດ້ສົນທະນາແລກປ່ຽນຄຳຄິດຄຳເຫັນ, ພ້ອມທັງມີການປະເມີນຜົນ ແລະ ມອບໃບຢັ້ງຢືນໃຫ້ນັກສຳມະນາກອນທີ່ເຂົ້າຝຶກອົບຮົມ. ເປັນກຽດມອບໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ. ໃນຕອນບ່າຍຂອງວັນທີ 23 ຕຸລາ 2025 ທີ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີຮ່ວມລົງນາມໃນບົດບັນທຶກຄວາມເຂົ້າໃຈ MOU ລະຫວ່າງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ແລະ ທະນາຄານສົ່ງເສີມກະສິກຳ ເພື່ອສຶກສາຄວາມເປັນໄປໄດ້ໃນການເຊື່ອມຕໍ່ລະບົບການຢັ້ງຢືນຕົວຕົນແບບທັນສະໄໝ. ໃຫ້ກຽດເຂົ້າຮ່ວມໃນພິທີລົງນາມບົດບັນທຶກຄວາມເຂົ້າໃຈໃນຄັ້ງນີ້, ຝ່າຍກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ເປັນກຽດຕາງໜ້າໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ແລະ ຝ່າຍທະນາຄານສົ່ງເສີມກະສິກຳ ແມ່ນຕາງໜ້າໂດຍທ່ານ ພີລະວັນ ສໍພາບມີໄຊ ຜູ້ອຳນວຍການທະນາຄານ, ພ້ອມດ້ວຍບັນດາທ່ານຄະນະກົມ, ຫົວໜ້າສູນ, ຫົວໜ້າພະແນກພະລາ, ຄະນະອຳນວຍການທະນາຄານສົ່ງເສີມກະສິກຳ ພ້ອມດ້ວຍພະນັກງານຫຼັກແຫຼ່ງຂອງທັງສອງຝ່າຍເຂົ້າຮ່ວມ. ພິທີດັ່ງກ່າວຖືເປັນຈຸດເລີ່ມຕົ້ນການຮ່ວມມືລະຫວ່າງສອງຝ່າຍ ເພື່ອສຶກສາຄວາມເປັນໄປໄດ້ໃນການເຊື່ອມຕໍ່ຖານຂໍ້ມູນຂອງລະບົບທັງສອງລະບົບ ເພື່ອຕໍ່ຍອດ ແລະ ພັດທະນາລະບົບການຢັ້ງຢືນຕົວຕົນແບບທັນສະໄໝໃນຕໍ່ໜ້າ. ຈຸດປະສົງຫຼັກແມ່ນເພື່ອອຳນວຍຄວາມສະດວກໃຫ້ແກ່ສັງຄົມ, ສົ່ງເສີມຄວາມປອດໄພໃນການເຮັດທຸລະກຳທາງອີເລັກໂຕຣນິກ ແລະ ຍົກສູງປະສິດທິພາບຂອງລະບົບເຕັກໂນໂລຊີເຂົ້າໃນວຽກງານການເງິນ ແລະ ຄວາມປອດໄພທາງໄຊເບີ. ພ້ອມນີ້, ການຮ່ວມມືລະຫວ່າງທັງສອງຝ່າຍຍັງເປັນການຕອບສະໜອງຕໍ່ການປະຕິບັດນະໂຍບາຍຂອງການຫັນເປັນດິຈິຕອນຂອງລັດຖະບານອີກດ້ວຍ. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ. ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ, ແຕ່ຕອນນີ້ເຮົາໄປພັກກັນກ່ອນ. ລາຍການພັດທະນາຮາກຖານເປັນລາຍການໜຶ່ງທີ່ນຳສະເໜີກ່ຽວກັບຜົນງານການເຄື່ອນໄຫວວຽກງານວິຊາສະເພາະໃນດ້ານຕ່າງໆ ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງກໍ່ສ້າງຮາກຖານການເມືອງ ແລະ ບັນດາຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຢູ່ບັນດາແຂວງ, ການເຄື່ອນໄຫວຂອງກຳລັງ ປກສ ກຸ່ມ ແລະ ປກສ ບ້ານ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນວຽກງານຄຸ້ມຄອງສຳມະໂນຄົວ, ວຽກງານອອກບັດປະຈຳຕົວລາວ ແລະ ຕ່າງດ້າວ, ການຜະລິດກາປະທັບ ແລະ ການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ຈຸດຫຼໍ່ແຫຼມໃນຂອບເຂດທົ່ວປະເທດ, ເຊິ່ງຈະອອກອາກາດທຸກໆວັນພຸດເວລາ 9 ໂມງ 30 ນາທີ ຫາ 10 ໂມງ ແລະ ອອກອາກາດຊ້ຳຄືນເວລາ 21 ໂມງ ຫາ 21 ໂມງ 30 ນາທີ. ທາງໂທລະພາບປ້ອງກັນຄວາມສະຫງົບ ແລະ ທ່ານສາມາດຮັບຊົມຍ້ອນຫຼັງໄດ້ທີ່ທາງຢູທູບ ລາຍການພັດທະນາຮາກຖານ. ຕິດຕໍ່ໂຄສະນາ ແລະ ຕຳໜິສົ່ງຂ່າວໄດ້ທີ່ເບີ 030 4838 940, ອີເມວ ກົມຄຸ້ມຄອງ509. ເຈົ້າ ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນຕອນບ່າຍຂອງວັນທີ 30 ຕຸລາ 2025 ທີ່ສະໂມສອນກອງບັນຊາການ ປກສ ແຂວງໄຊສົມບູນ ໄດ້ຈັດພິທີປິດຝຶກອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປະຈຳປີ 2025 ຂອງກຳລັງປ້ອງກັນຄວາມສະຫງົບ ພາຍໃຕ້ການເປັນປະທານຂອງທ່ານພັນເອກ ທອງພຽນ ກົງສະເດັດ ຮອງກອງບັນຊາການ ປກສ ແຂວງໄຊສົມບູນ, ມີທ່ານພັນເອກ ສົມສະໜິດ ຈັນທະວົງ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ພ້ອມດ້ວຍຄະນະຊີ້ນຳ, ຄູຝຶກ, ຄະນະກອງບັນຊາການ ປກສ ແຂວງ, ປກສ ບັນດາເມືອງ, ຕະຫຼອດຮອດນັກສຳມະນາກອນເຂົ້າຮ່ວມ. ໃນພິທີ, ທ່ານພັນໂທ ອາຊີລໍ ນາວຮົວ ຮອງຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຂຶ້ນຜ່ານບົດລາຍງານການຝຶກອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປະຈຳປີ 2025 ເຊິ່ງໃນໄລຍະ 2 ວັນຜ່ານມາ ເຫັນວ່າຄະນະຮັບຜິດຊອບ, ຄູຝຶກ ແລະ ນັກສຳມະນາກອນ ແມ່ນມີຄວາມເອົາໃຈໃສ່ສູງໃນການຮັບຟັງການບັນລະຍາຍເອກະສານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ໃນຄັ້ງນີ້ໄດ້ເປັນຢ່າງດີ ແລະ ເຮັດໃຫ້ນັກສຳມະນາກອນໄດ້ຮັບຮູ້ ແລະ ເຂົ້າໃຈໃນກອບແນວຄວາມຄິດ, ນິຍາມ ແລະ ວິທີການຈັດຕັ້ງປະຕິບັດ, ຂັ້ນຕອນໃນການຈັດຕັ້ງປະຕິບັດ, ການຈົດກ່າຍແບບສອບຖາມ, ການສຳຫຼວດ ແລະ ບັນທຶກຄຳຕອບ ໃນແຕ່ລະເນື້ອໃນຂອງເອກະສານທີ່ນຳມາຝຶກອົບຮົມໃຫ້ເອກະພາບທາງດ້ານເນື້ອໃນຢ່າງຖືກຕ້ອງ ແລະ ຊັດເຈນ. ພ້ອມນັ້ນຍັງນຳພານັກສຳມະນາກອນ ລົງຈັດຕັ້ງປະຕິບັດທົດລອງຕົວຈິງໃນພາກສະໜາມ ຢູ່ໃນກົມກອງຂອງກອງບັນຊາການ ປກສ ແຂວງ ໃນແຕ່ລະຈຸດຕາມແຜນທີ່ກຳນົດໄວ້. ເຊິ່ງນັກສຳມະນາກອນທີ່ຝຶກອົບຮົມໃນຄັ້ງນີ້ມີທັງໝົດ 21 ສະຫາຍ, ຍິງໜຶ່ງສະຫາຍ, ເຊິ່ງການລົງສຳຫຼວດພົນລະເມືອງໃນຄັ້ງນີ້ມີທັງໝົດແປດຈຸດໃນທົ່ວກອງບັນຊາການ ປກສ ແຂວງ ແລະ ບັນດາ ປກສ ເມືອງ. ໃນຕອນທ້າຍຂອງພິທີ, ທ່ານພັນເອກ ທອງພຽນ ກົງສະເດັດ ຮອງກອງບັນຊາການ ປກສ ແຂວງ ໃນນາມປະທານພິທີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຝຶກອົບຮົມ ແລະ ລົງຈັດຕັ້ງປະຕິບັດຕົວຈິງໃນຄັ້ງນີ້, ພ້ອມທັງເນັ້ນໜັກ ພາຍຫຼັງກັບຄືນກົມກອງ ຕ້ອງໄດ້ລາຍງານໃຫ້ຄະນະຮັບຜິດຊອບຂອງຕົນຮັບຊາບກ່ຽວກັບແຜນການ ແລະ ຂັ້ນຕອນໃນການທີ່ຈະລົງເກັບກຳຂໍ້ມູນດັ່ງກ່າວ, ປະສານງານກະກຽມສະຖານທີ່ນັດໝາຍ, ພ້ອມທັງສຶກສາເອກະສານທີ່ຈະເກັບກຳຢ່າງລະອຽດ, ຮັບປະກັນການສະໜອງຂໍ້ມູນໃຫ້ມີຄວາມຖືກຕ້ອງ, ຊັດເຈນ ແລະ ເປັນເອກະພາບໃນທົ່ວປະເທດ. ພິທີເປີດຊຸດຝຶກອົບຮົມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂອງກຳລັງປ້ອງກັນຄວາມສະຫງົບ ຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ. ພິທີດັ່ງກ່າວໄດ້ໄຂຂຶ້ນໃນຄ່ຳວັນທີ 30 ຕຸລາ 2025 ນີ້ ຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານພັນເອກ ສີວິໄລ ແກ້ວປະເສີດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ, ມີທ່ານພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມ 509 ພ້ອມຄະນະ, ມີຄະນະພັກ, ຄະນະບັນຊາຈາກຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຈຳປາສັກ, ມີນັກສຳມະນາກອນຈາກບັນດາຫ້ອງວິຊາສະເພາະອ້ອມຂ້າງກອງບັນຊາການປ້ອງກັນຄວາມສະຫງົບແຂວງ, ກອງບັນຊາການເກົ້າກອງເມືອງ ນະຄອນເຂົ້າຮ່ວມ. ທ່ານພັນເອກ ສີວິໄລ ແກ້ວປະເສີດ ໄດ້ໃຫ້ກຽດໂອ້ລົມຕໍ່ນັກສຳມະນາກອນທີ່ເຂົ້າຮ່ວມກອງປະຊຸມຝຶກອົບຮົມໃນຄັ້ງນີ້. ທ່ານໄດ້ຍົກໃຫ້ເຫັນວ່າ ການສຳຫຼວດພົນລະເມືອງ ແລະ ທີ່ພັກອາໄສ ໄດ້ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ, ເຊິ່ງມີຈຸດປະສົງແມ່ນສຳຫຼວດຈຳນວນນາຍ ແລະ ພົນຕຳຫຼວດທີ່ສັງກັດຢູ່ແຖວຖານປ້ອງກັນຄວາມສະຫງົບ ສະເພາະທີ່ຢູ່ໃນຄ້າຍ ຫຼື ລວມທັງຄອບຄົວຂອງເຂົາເຈົ້າທີ່ບໍ່ທັນໄດ້ຂຶ້ນສຳມະໂນຄົວຢູ່ຕາມນຳບ້ານ ແລະ ນອນຢູ່ໃນຄ້າຍເປັນປະຈຳ ແລະ ຜູ້ຖືກຕ້ອງຫາ ແລະ ນັກໂທດທີ່ກຳລັງຖືກຄຸກ, ດັດສ້າງ ແລະ ບຳບັດຢູ່ບັນດາຄ້າຍຄຸມຂັງ. ຈາກນັ້ນ, ທ່ານພັນໂທ ອັດສະຈັນ ວົງສາລາດ ຫົວໜ້າພະແນກອອກບັດ ກົມ 509 ກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດຂຶ້ນຜ່ານເອກະສານຈຸດປະສົງ ແລະ ຄຸນລັກສະນະຂອງການສຳຫຼວດ, ນຳສະເໜີຫົວໜ່ວຍການສຳຫຼວດ, ຂະບວນການ ແລະ ຂັ້ນຕອນໃນການສຳຫຼວດ. ຈຸດປະສົງຕົ້ນຕໍຂອງການຝຶກອົບຮົມໃນຄັ້ງນີ້ ແມ່ນເພື່ອເຮັດໃຫ້ນັກສຳມະນາກອນມີຄວາມຮັບຮູ້ເຂົ້າໃຈກ່ຽວກັບຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ. ເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຄວາມຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນຢູ່ພາກສະໜາມ. ເພື່ອຄວາມເປັນເອກະພາບກ່ຽວກັບແຜນການຝຶກອົບຮົມທີ່ທາງຄູຝຶກໄດ້ນຳມາສອນໃນຄັ້ງນີ້, ເພື່ອໃຫ້ເປັນການເອກະພາບໃນການຈັດຕັ້ງປະຕິບັດຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ບັນດາກົມກອງ. ຜົນໄດ້ຮັບຂອງການຝຶກອົບຮົມນັກສຳມະນາກອນມີຄວາມຮູ້ ແລະ ຄວາມເຂົ້າໃຈກັບແນວຄິດ, ນິຍາມ, ວິທີການເກັບກຳຂໍ້ມູນ, ຂະບວນການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ພາກສະໜາມ, ເອກະພາບຕໍ່ກັບເນື້ອໃນ, ວິທີການເກັບກຳຂໍ້ມູນ ທັງຄົວເຮືອນສ່ວນບຸກຄົນ ແລະ ຄົວເຮືອນລວມໝູ່. ການກວດກາຕິດຕາມພາກສະໜາມ ແລະ ແຜນການເດີນສຳຫຼວດສຳລັບການເກັບກຳຂໍ້ມູນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ຄະນະຊີ້ນຳການສຳຫຼວດແມ່ນລົງຕິດຕາມກວດກາຢ່າງໃກ້ຊິດຕິດແທດຢ່າງເປັນປະຈຳ ແລະ ຕໍ່ເນື່ອງ. ນັກສຳມະນາກອນທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ແມ່ນມີຄວາມຫ້າວຫັນ, ມີຄວາມກະຕືລືລົ້ນ, ຝຶກຫັດຕົວຈິງໃນຫ້ອງ ແລະ ທົດລອງເກັບກຳຂໍ້ມູນຕົວຈິງຢູ່ພາກສະໜາມ. ການຄັດເລືອກເປົ້າໝາຍເຂົ້າຮ່ວມຝຶກອົບຮົມ ກໍຄືນັກເດີນສຳຫຼວດ ແລະ ນັກກວດກາ ຖືກຕ້ອງຕາມມາດຖານ. ເງື່ອນໄຂທາງດ້ານຄວາມຮູ້ຄວາມສາມາດ ແລະ ປະສົບການ ແມ່ນມີຄວາມສຳຄັນເພື່ອຮັບປະກັນການຝຶກອົບຮົມປະສົບຜົນສຳເລັດຕາມລະດັບຄາດໝາຍ ແລະ ເກັບກຳຂໍ້ມູນຢ່າງມີປະສິດທິພາບສູງ. ພິທີຝຶກອົບຮົມດັ່ງກ່າວດຳເນີນໄປເປັນເວລາ 2 ວັນຈຶ່ງສຳເລັດລົງ. ຕອນທ້າຍ, ທ່ານພັນເອກ ສີວິໄລ ແກ້ວປະເສີດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ກໍໄດ້ໃຫ້ກຽດໂອ້ລົມ. ເບື້ອງຕົ້ນ, ທ່ານກໍໄດ້ສະແດງຄວາມຍົກຍໍຊົມເຊີຍຜົນສຳເລັດໃນການຝຶກອົບຮົມໃນຄັ້ງນີ້. ຈາກນັ້ນ, ທ່ານກໍໄດ້ໂອ້ລົມບາງບັນຫາທີ່ທາງວິຊາສະເພາະຈະຕ້ອງໄດ້ສືບຕໍ່ນຳເອົາເນື້ອໃນການຝຶກອົບຮົມລາຍງານໃຫ້ແກ່ຄະນະຮັບຜິດຊອບກົມກອງຂອງຕົນ, ຈັດຕັ້ງປະຕິບັດແຜນຝຶກອົບຮົມໃຫ້ນັກກວດກາ ແລະ ເດີນສຳຫຼວດຂອງກົມກອງຂອງຕົນເອງ ເລີ່ມຕັ້ງແຕ່ວັນທີ 3 ຫາວັນທີ 13 ພະຈິກ 2025 ໃຫ້ສຳເລັດ. ພາຍຫຼັງການຝຶກອົບຮົມສຳເລັດແລ້ວ, ໃຫ້ສືບຕໍ່ນຳພາຊີ້ນຳຕິດຕາມກວດກາ, ຊຸກຍູ້ການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຂອບເຂດຄວາມຮັບຜິດຊອບຂອງຕົນ, ເລີ່ມຕັ້ງແຕ່ວັນທີ 3 ຫາວັນທີ 12 ພະຈິກ 2025 ໃຫ້ສຳເລັດ ແລ້ວຮີບຮ້ອນສະຫຼຸບຜົນສົ່ງໃຫ້ຄະນະຮັບຜິດຊອບກອງເລຂາ ເພື່ອໃຫ້ທ່ວງທັນເວລາສະຫຼຸບສັງລວມໃນການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວກຳລັງປ້ອງກັນຄວາມສະຫງົບ ເພື່ອລາຍງານໃຫ້ຂັ້ນເທິງ ແລະ ສົ່ງໃຫ້ສູນສະຖິຕິແຫ່ງຊາດ. ໃນອາທິດທີ່ຜ່ານມານີ້, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດພິທີເປີດຝຶກອົບຮົມວຽກງານສຳຫຼວດພົນລະເມືອງ ໂດຍການເປັນປະທານຂອງທ່ານພັນເອກ ລີ ຊົວ ໄຊຍະຊ່າງ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະຮັບຜິດຊອບວຽກງານສຳຫຼວດພົນລະເມືອງ 11 ກອງກໍ່ສ້າງຮາກຖານເຂົ້າຮ່ວມ. ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ນີ້, ລັດຖະບານເຮົາຖືເປັນວຽກງານທີ່ສຳຄັນລະດັບຊາດ, ເຊິ່ງໄດ້ຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດມາແລ້ວສີ່ຄັ້ງ, ເຊິ່ງໄດ້ດຳເນີນໃນທຸກໆ 10 ປີ. ໃນໄລຍະຜ່ານມາ, ການປະຕິບັດແມ່ນເຮົາໄດ້ນຳໃຊ້ວິທີການຈົດກ່າຍ, ໃຊ້ປຶ້ມບັນທຶກ. ອີງໃສ່ແຜນການຈັດຕັ້ງປະຕິບັດວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້, ຄະນະຊີ້ນຳກະຊວງກໍໄດ້ມອບໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານເປັນກອງເລຂາ ແລະ ເປັນເຈົ້າການໃນການປະສານສົມທົບກັບສູນສະຖິຕິແຫ່ງຊາດ, ບັນດາກົມກອງອ້ອມຂ້າງກະຊວງ ແລະ ປກສ ແຂວງໃນທົ່ວປະເທດ ເພື່ອເກັບກຳຂໍ້ມູນດ້ານຕ່າງໆ ແລະ ກະກຽມເອກະສານຕ່າງໆ, ສ້າງແຜນການເຄື່ອນໄຫວ, ແຜນບຸກຄະລາກອນ, ແຜນງົບປະມານ ແລະ ອື່ນໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ, ເສີມສ້າງຄວາມຮູ້, ຄວາມເຂົ້າໃຈ ກ່ຽວກັບໜ້າທີ່ຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ພ້ອມທັງເອກະພາບກ່ຽວກັບແຜນການຝຶກອົບຮົມສຳລັບຄູຝຶກ ຢູ່ບັນດາກົມກອງອ້ອມຂ້າງກະຊວງ ແລະ ບັນດາກອງບັນຊາການ ປກສ ແຂວງ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ບັນດາກົມກອງ. ແລະ ໃນໂອກາດດັ່ງກ່າວ, ທ່ານພັນເອກ ລີ ຊົວ ໄຊຍະຊ່າງ ກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງໄດ້ເນັ້ນໜັກໃຫ້ທຸກສະຫາຍເປັນເຈົ້າການຝຶກອົບຮົມ, ຮັບເອົາຄວາມຮູ້, ເຕັກນິກ, ວິທີການສຳລັບຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດ ແລະ ເຮັດວຽກຮ່ວມກັນໃນຕໍ່ໜ້າ. ການຝຶກອົບຮົມ ແລະ ເດີນສຳຫຼວດພົນລະເມືອງຂອງກະຊວງປ້ອງກັນຄວາມສະຫງົບໃນຄັ້ງນີ້ ໄດ້ຈັດຂຶ້ນທ່າມກາງສະພາບແວດລ້ອມຂອງໂລກ, ພາກພື້ນ ແລະ ສາກົນ ຍັງມີການຜັນແປໄປຢ່າງສັບສົນ, ເຕັມໄປດ້ວຍສິ່ງທ້າທາຍທົດສອບຕໍ່ສະຖຽນລະພາບ ແລະ ຄວາມໝັ້ນຄົງທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ ແລະ ຍັງກ່າວຕື່ມວ່າ ຢູ່ພາຍໃນປະເທດຂອງພວກເຮົາ ກໍກຳລັງປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດ, ເຮັດໃຫ້ຊີວິດການເປັນຢູ່ຂອງພົນລະເມືອງລາວພົບຄວາມຫຍຸ້ງຍາກ. ແຕ່ເຖິງຢ່າງໃດກໍຕາມ, ພວກເຮົາຈະສຸມໃສ່ວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງກະຊວງປ້ອງກັນຄວາມສະຫງົບ ໄດ້ຮັບການຈັດຕັ້ງປະຕິບັດ ແລະ ຮັບປະກັນໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮັບປະກັນຄວາມຖືກຕ້ອງ, ຊັດເຈນ ແລະ ທັນກັບເວລາ, ທັງຮັບປະກັນຄວາມລັບຂອງກຳລັງຂອງຊາດ, ເຮັດໃຫ້ຖັນແຖວພະນັກງານໃນກຳລັງປ້ອງກັນຄວາມສະຫງົບ ເຫັນໄດ້ສິດ ແລະ ພັນທະໜ້າທີ່ຂອງຕົນ ໃນວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້, ພ້ອມທັງປະກອບສ່ວນເຂົ້າໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ເປີດຊຸດຝຶກອົບຮົມໄລຍະສັ້ນ ວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໄດ້ຈັດຂຶ້ນໃນວັນທີ 30 ຕຸລາ ປີ 2025 ຢູ່ທີ່ກອງບັນຊາການ ປກສ ແຂວງຫຼວງນ້ຳທາ ໂດຍການເປັນປະທານຂອງພັນເອກ ປະລິນຍາເອກ ອາຄົມ ວົງພະຈັນ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ, ມີພັນໂທ ນາງ ມາໄລທອງ ພັນທະວົງ ຮອງຫົວໜ້າພະແນກການເມືອງ ກົມ 509 ກະຊວງປ້ອງກັນຄວາມສະຫງົບ, ມີນັກວິທະຍາກອນມາຈາກກົມ 509, ນັກສຳມະນາກອນມາຈາກບັນດາຫ້ອງ, ກອງ, ຄ້າຍ, ລປພ, ປກສ ເມືອງຫ້າເມືອງ, ປກສ ເຂດບໍ່ເຕັນ ເຂົ້າຮ່ວມ. ໃນພິທີ, ພັນໂທ ນາງ ມາໄລທອງ ພັນທະວົງ ໃຫ້ຮູ້ວ່າ ການສຳຫຼວດພົນລະເມືອງແມ່ນຂະບວນການເກັບກຳ, ການສັງລວມ, ການປະເມີນ, ການວິໄຈ ແລະ ການເຜີຍແຜ່ຂໍ້ມູນຂ່າວສານດ້ານພົນລະເມືອງ, ເສດຖະກິດ ແລະ ສັງຄົມ ໃນເວລາສະເພາະໃດໜຶ່ງ ທີ່ກ່ຽວກັບພົນລະເມືອງທັງໝົດພາຍໃນປະເທດ ຫຼື ສ່ວນໃດໜຶ່ງຂອງປະເທດ. ການສຳຫຼວດພົນລະເມືອງແມ່ນມີຄວາມສຳຄັນຫຼາຍ ເພາະວ່າເປັນແຫຼ່ງຂໍ້ມູນຕົ້ນຕໍກ່ຽວກັບຂະໜາດ, ການແຈກຢາຍ ແລະ ອົງປະກອບຂອງພົນລະເມືອງ, ລວມທັງຄຸນລັກສະນະທາງດ້ານເສດຖະກິດ ແລະ ສັງຄົມອື່ນໆ. ການສຳຫຼວດດັ່ງກ່າວຍັງໃຫ້ຂໍ້ມູນທີ່ສຳຄັນສຳລັບການຕິດຕາມຄວາມຄືບໜ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງຂອງປະເທດ, ພ້ອມທັງເປັນຂໍ້ມູນສຳຄັນສຳລັບວຽກງານບໍລິຫານທຸກຂັ້ນ ແຕ່ສູນກາງລົງຮອດທ້ອງຖິ່ນ. ການສຳຫຼວດທີ່ຢູ່ອາໄສ ເປັນການຈົດນັບທີ່ຢູ່ອາໄສທັງໝົດໃນປະເທດ ທີ່ຢູ່ໃນລະດັບພູມິສາດໜ້ອຍສຸດ ແລະ ເກັບກຳຂໍ້ມູນຄຸນລັກສະນະຈຳນວນໜຶ່ງຂອງທີ່ຢູ່ອາໄສ. ສະນັ້ນ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໝາຍເຖິງການຈັດຕັ້ງປະຕິບັດທັງໝົດ ທີ່ປະກອບດ້ວຍການວາງແຜນ, ການເກັບກຳຂໍ້ມູນ, ການສັງລວມ, ການປະເມີນ, ການວິໄຈ ແລະ ການເຜີຍແຜ່ຂໍ້ມູນພົນລະເມືອງ, ຄົວເຮືອນ ແລະ ທີ່ຢູ່ອາໄສທັງໝົດໃນຂອບເຂດທົ່ວປະເທດ. ໂອກາດດັ່ງກ່າວ, ພັນເອກ ປະລິນຍາເອກ ອາຄົມ ວົງພະຈັນ ໄດ້ໂອ້ລົມ. ກ່ອນອື່ນ, ທ່ານໄດ້ກ່າວສະແດງຄຳຂອບໃຈມາຍັງກົມ 509 ກະຊວງປ້ອງກັນຄວາມສະຫງົບ ທີ່ໄດ້ເສຍສະຫຼະເວລາມາເປີດຊຸດຝຶກອົບຮົມໃນຄັ້ງນີ້. ທ່ານຍັງໄດ້ເນັ້ນໜັກໃຫ້ນັກສຳມະນາກອນໃຫ້ກຳແໜ້ນບັນດາເນື້ອໃນທິດສະດີ, ຫຼັກການ, ວິທີການ, ຂອບເຂດເປົ້າໝາຍບຸກຄົນ ແລະ ສະຖານທີ່ຈະສຳຫຼວດ, ລວມທັງເອກະສານແບບຟອມເກັບກຳຂໍ້ມູນໃຫ້ດີ, ເອົາໃຈໃສ່ປະຕິບັດຕາມແຜນການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃຫ້ສຳເລັດຕາມແຜນກຳນົດໄວ້. 3 ພະຈິກ 2025 ນີ້, ກອງບັນຊາການ ປກສ ແຂວງຫົວພັນ ໄດ້ຝຶກອົບຮົມໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໂດຍການເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ລໍລອນຊີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີບັນດາທ່ານຄະນະຊີ້ນຳ, ນັກກວດກາ ແລະ ນັກເດີນສຳຫຼວດ ຈາກບັນດາຮອງຜູ້ຮັບຜິດຊອບກອງບັນຊາການ ປກສ ເມືອງ 10 ເມືອງ ເຂົ້າຮ່ວມຢ່າງພ້ອມພຽງ. ທ່ານພັນເອກ ເພັດນ້ອຍ ລໍລອນຊີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ໄດ້ກ່າວເປີດພິທີ. ບາງຕອນທ່ານກ່າວວ່າ, ວຽກສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໄດ້ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ, ຊຶ່ງມີຫົກຈຸດປະສົງຫຼັກຄື ເກັບກຳຂໍ້ມູນສະຖິຕິພົນລະເມືອງລາວ ແລະ ຕ່າງປະເທດທີ່ດຳລົງຊີວິດຢູ່ລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ເກັບກຳສະພາບທີ່ຢູ່ອາໄສຂອງພົນລະເມືອງ, ເພື່ອເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວກ່ຽວກັບການສຶກສາ, ດ້ານສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ ແລະ ສະພາບຍົກຍ້າຍຂອງພົນລະເມືອງ. ເກັບກຳສະພາບກຳລັງແຮງງານ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງລາວໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບພາກພື້ນ ແລະ ສາກົນ ແລະ ສຳຫຼວດຂໍ້ມູນທາງດ້ານເສດຖະກິດ ແລະ ສະພາບທ່າອ່ຽງທາງດ້ານສັງຄົມ ແລະ ຄວາມສະເໝີພາບຍິງຊາຍ. ຈຸດປະສົງຂອງການຝຶກອົບຮົມຄັ້ງນີ້ ແມ່ນເພື່ອເຮັດໃຫ້ບັນດານັກກວດກາ ແລະ ນັກເດີນສຳຫຼວດ ໃຫ້ມີຄວາມຮູ້, ຄວາມເຂົ້າໃຈຈຸດປະສົງ ແລະ ວິທີຈົດກ່າຍແບບສອບຖາມໃນລະບົບກາບປີ CAPI ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ເພື່ອຮັບປະກັນໃນການລົງພາກສະໜາມຕົວຈິງ, ເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ ແລະ ໃຫ້ມີຄວາມເປັນເອກະພາບກ່ຽວກັບຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບ, ຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ເອົາ ທີ່ຜ່ານໄປທັງໝົດນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ມຄຸ້ມຄອງ ສ້າງຕັ້ງທີ 8 ສິງຫາ ໄດ້ໝູນວຽນມາຄົບຮອບ 40 ປີ. 1978 2018 ຄົບຮອບພໍດີ ຮ່ວມ